ສະບາຍດີ ສະບາຍດີທຸກທ່ານ ສະບາຍດີທຸກໆຄົນເນາະ. ມື້ນີ້ເຮົາຈັ່ງມີເວລາລົງຢູທູບເນາະ ລົງຄລິບເນາະ ເຮົາຈັ່ງຣີວິວເຄື່ອງດົມໃຫ້ລູກຄ້າເບິ່ງເນາະ. ເຮົາປິ່ນຫາ PCP ລາວເນາະ ເຮົາຈັ່ງລົງຄລິບຢູທູບໃຫ້ລູກຄ້າເບິ່ງ. ມື້ນີ້ເຮົາມີຫ້າກະບອກເນາະ ຫ້າກະບອກ ກະບອກນີ້ກະບອກ K2 ເນາະ K2 ເນາະ. ເຮົາຈັ່ງລົງຄລິບ ເຮົາຈັ່ງຣີວິວລຸ້ນທຳມະດາ ຈັງຫວະລຸ້ນແພງເນາະ ທຳມະດາລຸ້ນແພງ ລາຄາຖືກ ຈັງຫວະລາຄາແພງເນາະ. ມີລູກຄ້າມີເງິນຈັ່ງເລືອກເອົາເລີຍເນາະ. ມີ 8 ລ້ານເລືອກ 8 ລ້ານ ມີ 10 ລ້ານເລືອກເອົາລຸ້ນ 10 ລ້ານ ລາຄາຈັກອັບເກຣດ ແລ້ວລູກຄ້າຈັກເລືອກລຸ້ນ 15 20 ລ້ານກໍມີເນາະ. ເຮົາຈັ່ງອັບເກຣດເປັນນຳເງິນຂອງລູກຄ້າເນາະ ເນາະ. ມັນເປັນລຸ້ນນີ້ໃຫ້ລູກຄ້າ ມັນລຸ້ນທຳມະດາເນາະ. ເຮົາຮັບປະກັນລຸ້ນນີ້ໄດ້ 65 ແມັດເນາະ ຍິງກວ່າ 65 ແມັດ ມັນບໍ່ໄດ້ ເຮົາເວົ້າແທ້ ເວົ້າຄວາມຈິງ. ໂຕນີ້ລະມັນຈະເປັນ 8 ລ້ານ ມັນບໍ່ແມ່ນວ່າລູກຄ້າໄດ້ຊື້ປືນລາຄາຖືກ ກໍຈັກຍິງໄດ້ໄກ ຍິງໄກເນາະ ຍິງໄດ້ໄກ ກໍກັບຍິງຖືກ ຊື້ລາຄາທຳມະດາ ກໍຈັກຍິງໄດ້ຖືກ. ໝູ່ເຮົາ ໝູ່ເຮົາຊື້ 15 ລ້ານ ເຮົາຊື້ໂຕ 8 ລ້ານ ໝູ່ເຮົາຍິງໄດ້ 8 90 ແມັດ ເຮົາກໍຈັກຊື້ 8 ລ້ານຍິງໄດ້ 9 80 ແມັດ ບໍ່ມີເນາະ ບໍ່ໄດ້ດອກເນາະ. ເຮົາເວົ້າແທ້ ເວົ້າຄວາມຈິງ ຫຍັງໃຫ້ລູກຄ້າເລືອກເອົາ ບໍ່ແມ່ນເວົ້າຕົວະລູກຄ້າ. ເຮົາເວົ້າຕົວະລູກຄ້າວ່າ ນີ້ລຸ້ນນີ້ 7 8 ລ້ານໄດ້ 100 ແມັດ ບໍ່ມີ ບໍ່ມີເນາະ. 65 ແມັດ 65 ແມັດລະກວ່າ ບໍ່ກາຍ 65 ແມັດດອກເນາະ. ກ້ອງນີ້ກ້ອງມັດຂຸດເນາະ ກ້ອງມັດຂຸດເນາະ. ມັດຂຸດນີ້ມັນແຈ້ງ ມັນບໍ່ຍິງເນາະ 65 ແມັດໄປມາ ໂອ້ ດີ ກ້ອງມັດຂຸດນີ້ເນາະ. ຄັນຍິງກວ່າ 65 ແມັດ 70 ແມັດ ໂອ້ ຍິງເບິ່ງເຫັນເນາະ 100 ແມັດ 200 ແມັດ ເບິ່ງເຫັນເນາະ. ກໍຕ້ອງເຮົາໄປຍິງໂຕນົກເນາະ ເຮົາເບິ່ງເຫັນບໍ່ ເບິ່ງເຫັນມັນກໍຍິງ ມັນກໍອັນໂຕ ເຂົາເອີ້ນວ່າໂຕໃນຂ້າງໃນມັນນີ້ນະ ເຫັນໂຕນົກມັນກໍ ໂຕນົກນ້ອຍນະ ໂອ້ ມັນໃຫຍ່ກວ່າໂຕນົກແລ້ວ ອັນໂຕຂ້າງໃນເຮົາເບິ່ງເຫັນນະເນາະ. ເບິ່ງ 65 ແມັດພໍດີ ລາວອັນເກັບສຽງນີ້ເນາະ ເກັບສຽງຢ່າງແທ້ ຄວາມງຽບຂອງມັນເນາະ ປະມານໄດ້ 80 ເປີເຊັນ 75 80 ເປີເຊັນເນາະ 80 ເປີເຊັນເນາະ ຄວາມງຽບຂອງມັນນະ. ລາວຂ້າງໃນນີ້ເຮົາປະກອບລູກຄ້າ ລາວໂປລີກອນໄດ້ ຈັ່ງໄດ້ 65 ແມັດເດ້ ຍັງເຮົາປະກອບລາວທຳມະດາລູກຄ້າເນາະ. ລາວນີ້ເຮົາຂາຍໃຊ້ເປັນ 2 ລ້ານ 5 ຈັ່ງເຮົາປະກອບລາວທຳມະດາລູກຄ້າ ໂອ້ ມັນຈະບໍ່ໄດ້ 65 ແມັດເດ້ 30 ແມັດ 40 ແມັດກໍບໍ່ໄດ້ເດ້. ປືນດົມມັນ ອັນລາວນີ້ດອກ ມັນຮອດ 75 ເປີເຊັນ 70 ເປີເຊັນ ເປັນນຳລາວ ຖືກບໍ່ຖືກເປັນນຳລາວເນາະ. ຢ່າງໂຕນີ້ໄດ້ 20 ເປີເຊັນ ໂຕນີ້ 15 ເປີເຊັນ ຍັງຖັງກໍບໍ່ກ່ຽວເດ້ ຖັງບໍ່ກ່ຽວເນາະ. ຊຸບເຟຣມມັນກໍກ່ຽວຊຸບເຟຣມໜ້ອຍໜຶ່ງເນາະ ກ່ຽວຊຸບເຟຣມໜ້ອຍໜຶ່ງໄດ໋. ຊຸບເຟຣມມັນກໍຖືກ ຍິງຖືກດີກໍບໍ່ດີ ກໍກ່ຽວຊຸບເຟຣມ. ເຮົາຍິງ 65 ແມັດ ເຮົາໃຊ້ຊຸບເຟຣມ K2 ນີ້ພໍດີ 50 60 ແມັດ ໃຊ້ຊຸບເຟຣມ K2 ນີ້ພໍດີ. ຍັງເຮົາຈັກຍິງກວ່າ 6 70 ແມັດ ໃຊ້ຊຸບເຟຣມອື່ນ ຊຸບເຟຣມຕຸບ A ເນາະ ອັນນີ້ເນາະ ມັນຈະເປັນລາຄາ 8 ລ້ານເນາະ ໄດ້ ຈັກຍິງຮອດ 65 75 ແມັດ 80 ແມັດ ໃຊ້ລຸ້ນນີ້ຕຸບ A ເນາະ ມັນຈະໃຊ້ໄດ້ເນາະ. ອັນນີ້ກໍເປັນເຫຼັກແປດແບນເນາະ ຖັງອາລູກົນໝຸນເນາະ ເກັບສຽງແກມເຕັກເນາະ. ລາວໂປລີກອນ ລາວດີເນາະ ມີຮູບປາຍເນາະ ມີຮູບປາຍລາວເນາະ. ມັນຈະມີ ເຂົາເອີ້ນວ່າຈໍແກ້ເນາະ ມີຈໍແກ້ຍິງ ມັນຈັ່ງບໍ່ ເຮົາຍິງໄກ ມັນຈັ່ງບໍ່ດ້ຽວຊ້າຍດ້ຽວຂວາເນາະ ເນາະ ມີຈໍແກ້ເລີຍ. ລູກຄ້າຄືລອງເບິ່ງນະ ເວົ້າຄວາມຈິງ ລາວມີຈໍແກ້ ໃຊ້ 7 80 ແມັດ ຍາກ ມັນຖືກບໍ່ຖືກແລ້ວ ໃຫ້ 10 ບາດ ເຮົາຍິງ 10 ບາດ ຍິງ 10 ລູກ ໄດ້ແປດລູກ ໄດ້ເຈັດລູກ. ລາວມີຈໍແກ້ນະ ຍິງ 80 90 ແມັດ 10 ລູກ ໄດ້ 10 ລູກເລີຍ. ເຮົາຄືເລືອກ ເຮົາຄືລອງເບິ່ງ ອັນປະເທດເມກາເຂົາເຮັດລາວເນາະ ລາວ DB ແກັບເນາະ Heavy ແກັບເນາະ ເຂົາກໍເຮັດຈໍແກ້ໝົດເນາະ. ລາວຊຸບເປີເຮວີກໍມີຈໍແກ້ເນາະ. ເປັນຫຍັງເຂົາເຮັດຈໍແກ້? ຈໍແກ້ລູກເຂົາ ເຮົາຍິງລູກນະ ລົມມັນຊຸນລູກໄປນະ ມັນຈັ່ງດັງແຮງໆ ມັນຈະໄປຊື້ ຍັງມັນ ເຮົາຍິງລູກຂວາລົມເນາະ ມັນເບົາໜ້ອຍໜຶ່ງ ລົມມັນແຮງໜ້ອຍໜຶ່ງ ມັນອອກໄປລາວນະ ມັນຈັ່ງດ້ຽວໄປທາງອື່ນ ມັນບິນໄປທາງອື່ນ ດ້ຽວຊ້າຍ ເຂົາຮ້ອງດ້ຽວຊ້າຍ ດ້ຽວຂວາເນາະ. ອັນນັ້ນລູກຄ້າຫຼາຍ ລູກຄ້າຊ້າຍ ລູກຄ້າຮູ້ເນາະ. ລຸ້ນນີ້ເປັນ 10 ລ້ານເນາະ ຮັບປະກັນ 75 ແມັດ 80 ແມັດເນາະ 10 ລ້ານເນາະ. ລຸ້ນນີ້ມັນລາຄານີ້ແຫຼະ ມັນຈະເປັນ 14 ລ້ານເນາະ ລຸ້ນນີ້ 14 ລ້ານເນາະ. ກ້ອງ West Hunter Pro ເນາະ Pro West Hunter Pro ເນາະ. ຊຸບເຟຣມເນາະ ຈະເປັນຫຍັງເຮົາວ່າກ່ຽວນຳຊຸບເຟຣມ ຍິງຖືກໄກ ຍິງຖືກກຸ້ມດີໄປໄກ ເປັນຫຍັງກ່ຽວຊຸບເຟຣມ? ຊຸບເຟຣມ K2 ນີ້ ມັນບໍ່ດີ ດີເພິ່ນຊຸບເປັນອັນນ່າ ມັນບໍ່ດີ ຄັນມັນບໍ່ດີກວ່າຊຸບເປັນຕົບເອເນາະ ຊຸບເປັນຕົບເອ ເຄື່ອງຂ້າງໃນຂອງມັນຢູ່ນີ້ນະ ເຂົາຂັບປະກອບເຄື່ອງຂ້າງໃນ ມັນດີຄົບໝົດ. ອັນໂຕຂວານຕີນີ້ນະ ຂວານຕີນະ ມັນຕີເຂົາເຄື່ອງຂ້າງໃນ ມັນຈຶ່ງດຸມຂຶ້ນ ດຸມຂຶ້ນ FPS ມັນຈະຊຸນ ເຂົາເອີ້ນວ່າຊຸນ FPS ໄດ້ FPS ມັນຊຸນກັນສູງເນາະ ມັນໄປ FPS ມັນໄປດັນໃຫ້ດຸໄປແຮງ FPS ນະ. ຢ່າງອັນນີ້ FPS ໄດ້ 700 ທີ່ອັນນີ້ FPS ໄດ້ 800 ເນາະ 850 ເມັກ 800 FPS ເນາະ ມັນຈະຍິງໂຕນີ້ເນາະ ເກັບສຽງ F5 ເກັບສຽງ F5 ເຮົາປະກອບເຫຼົ່ານີ້ເປັນເຫຼົ່າຊຸບເປີເຮວີຫ້າກຽວ ບໍ່ໃຄ່ເຫຼົ່າຊຸບເປີເຮວີນີ້ ເຮົາຈຸເປັນຊຸບເປີເຮວີຂອງຫວຽດນະ ບໍ່ແມ່ນຊຸບເປີເຮວີແບບຊຸບເປີເຮວີ 8 ມິນຂອງປະເທດອື່ນຫັ້ນນະ. ອັນນີ້ລະ 16 ມິນ ເຮົາບໍ່ໄດ້ໃສ່ຄົບລຳເນາະ ເຮົາເມື່ອເຮົາປະກອບເລີຍ ເຮົາຍັງໄດ້ເຮັດບາ 12 ມິນ ເຮົາຈັ່ງໃສ່ເຂົ້າ. ກຽວຂ້າງໃນມັນຄືກັນ ໃນປະເທດຫວຽດເຂົາຈະເຮັດ 16 ມິນ ປະເທດອື່ນເຂົາເຮັດ 8 ມິນນະ. ອັນ 8 ມິນນະ ມັນຈັ່ງແພງກວ່າຂອງປະເທດຫວຽດ ມັນ 7 ລ້ານ ອັນນີ້ເຮົາ ມັນຍັງ 7 ລ້ານ ເມື່ອເຮົາຍັງໄດ້ໃສ່ຄົບລຳເນາະ ຄົບອັນນ່າ ຄົບເຫຼົ່ານີ້ເນາະ ຄົບເຫຼົ່ານີ້ ມັນຈັ່ງໄດ້ໃສ່ຄົບເຫຼົ່າເນາະ. ເຮົາ ອັນນີ້ເປັນ 3 ລ້ານ 5 ເຫຼົ່ານີ້ເປັນ 3 ລ້ານ 5 ບໍ່ໄດ້ໃສ່ຄົບເຫຼົ່າ ເຮົາປະກອບເຫຼົ່າ 16 ມິນເອງໄດ້ເລີຍເນາະ. ມັນກໍມີຈໍແກະຄືກັນ ຄືຂ້າງໃນຄືກັນ ໃຄ່ໂຕຊຸບເປີເຮວີນີ້ ເຮົາກໍເວົ້າວ່າແທ້ ຍິງນົກຍາງ ນົກຍາງ 150 ແມັດ ພໍດີຕາຍເລີຍ ຖືກດີເລີຍ ນົກຍາງ 150 ແມັດ ນ້ອງເວົ້າແທ້ ເວົ້າຄວາມຈິງ. ເປັນນຳບາວເນາະ ເຮົາອັບເກຣດບາວນະ ເປັນຫຍັງບາວວ່າ ບາວນີ້ເຮົາປະເນາະ ເຮົາປະໄວ້ຊົ່ວໂມງໜຶ່ງ ເຮົາປະໄວ້ຄືນໜຶ່ງເນາະ ເຮົາຕັ້ງດຸມໄວ້ 11 ມັນຈະຂຶ້ນ 12 ເນາະ ມັນຈະຂຶ້ນ 12 ມັນບໍ່ຫຼາຍດອກ ມັນເປັນຍົກບາວຈີນນີ້ ຕັ້ງເຮົາຕັ້ງໄວ້ມື້ຄືນໜຶ່ງເນາະ ມັນຂຶ້ນ 12 ອັນບາວນີ້ ເຮົາຕັ້ງ 11 ມັນກໍຢູ່ 11 ເນາະ ມັນກໍບໍ່ຫຼຸດລົງ ມັນກໍບໍ່ຂຶ້ນເນາະ ມັນກໍບໍ່ຂຶ້ນລົງຂຶ້ນເນາະ ມັນຈັ່ງດີເນາະ. ມັນ 10 ບາດ ເຮົາຍິງອັນດຸມນີ້ນະ ຂວານຕີເຂົານີ້ເນາະ ມັນຍິງ 10 ບາດ ຍັງເປັນ 10 ບາດ ມັນກໍເປັນນຳສະປຣິງນີ້ເນາະ ຄືເປັນຂ້າງໜ້າ ອອກດອກຊໍຂ້າງໜ້າ ດອກຊໍຂ້າງຫຼັງນີ້ເນາະ ເຮົາເຮັດອັນຫຍັງ ດອກຊໍຂ້າງຫຼັງນີ້ ຕີເຂົາດອກຊໍ ເອົາໂຕຂວານນີ້ຕີເຂົາດອກຊໍຂ້າງໜ້ານີ້ ມັນຕີດຸມຂຶ້ນດີເນາະ 10 ບາດ ມັນຄື 10 ບາດ ເຮົາເປັນນຳເຮົາປະກອບ ເຮົາປະກອບ ເຮົາຫັນ ເຮົາລອງເບິ່ງນີ້ເນາະ ລອງເບິ່ງ ເຮົາບໍ່ຈັກເຂົາດຸມ ເຮົາບໍ່ຈັກເຂົາດຸມອອກ ເຮົາຈັ່ງຫັນໂຕນີ້ເຂົາຈຳ ມັນດຸມມັນຍັງບໍ່ອອກໄດ້ເລີຍ ຂວານຕີເຂົາມັນກໍບໍ່ອອກໄດ້ ມັນກໍບໍ່ອອກໄດ້ ຕ້ອງເຮົາຈັກເອົາດຸມມັນແຮງ ເຮົາຫັນໂຕນີ້ອອກ ຫັນເປັນຫຍັງມັນພໍດີເນາະ ຫັນເປັນຫຍັງມັນພໍດີ ມັນ FPS ມັນດຸ ມັນຊຸນໄປຫຼາຍ FPS ຫຼາຍ ມັນດີເນາະ. ອັນໂຕນີ້ເປັນ 14 ລ້ານເນາະ ໂຕນີ້ແທັກຕິຄໍເນາະ ໂຕແທັກຕິຄໍກໍປະກອບກ້ອງຄືກັນເນາະ ບໍ່ແມ່ນ ກ້ອງນີ້ມັນບໍ່ມີໂປໂຣເນາະ ມັນບໍ່ມີໄຟຊື້ເອງເນາະ ອັນນີ້ເນາະ ມັນລາຄາຖືກເກີນ 500,000 ເນາະ 13 ລ້ານ 5 ເນາະ. ໂຕແບນກໍແບນ 8 ແບນ 16 ແບນເນາະ ເຮົາກໍອັບເກຣດເນາະ ແບນນີ້ ໂຕເດັກເນາະ ເຮົາເກັບດີເນາະ ດຸມກໍບໍ່ຫຼຸດ ດຸມກໍບໍ່ຂຶ້ນເນາະ ປະໄປຊົ່ວໂມງ ປະໄປຄືນໜຶ່ງກໍບໍ່ເປັນຫຍັງເນາະ. ເຫຼົ່ານີ້ເຮົາປະກອບເຫຼົ່າໂປລິກອນເນາະ ໂປລິກອນມັນກໍມີຈໍແກະເນາະ ໂປລິກອນນະ ເຄື່ອງກຽວຂ້າງໃນມັນ ມັນຕ່າງ ມັນບໍ່ຄືກັນກຽວຂອງເຫຼົ່າອື່ນນະ ລູກຄ້າເບິ່ງເລືອກເອົາເລີຍເນາະ. 13 ລ້ານ 5 ເຮົາກໍຮັບປະກັນເນາະ ຍິງໄດ້ 100 ແມັດ 90 100 ແມັດໜຶ່ງເນາະ 90 ກັບ 100 ແມັດໜຶ່ງເນາະ. ອັນນີ້ສີ່ຊ່ອງເນາະ ອັນນີ້ເຄື່ອງນີ້ມັນຈັ່ງແພງກວ່າຮ້ານເຮົາມີສີ່ຊ່ອງນີ້ເນາະ. ເປັນຫຍັງແບບວ່າລູກຄ້າເຂົາ ຫຼາຍລູກຄ້າບອກເຮົາວ່າ ອ້າຍເນາະ ອ້າຍຊື້ອັນນ່າ ແທັກຕິຄໍນຳເນາະ ໝູ່ອ້າຍຊື້ສີ່ຊ່ອງນຳເນາະ ອາໄຫຼ່ມັນຄືກັນໝົດ ມັນຕ່າງກັນກໍຊຸບເຟນ ເປັນຫຍັງມາ ລູກອ້າຍໃຊ້ໄດ້ 80 ແມັດ ເຫຼົ່າໂປລິກອນໝົດ ໃຫ້ໝູ່ອ້າຍໃຊ້ໄດ້ 100 ແມັດ ກວ່າ 100 ແມັດ ມັນເປັນຫຍັງ? ໝູ່ອ້າຍໃຊ້ຊຸບເຟນດີກວ່າ ລູກເສັ້ນແພງກວ່າ ບໍ່ແມ່ນວ່າຊຸບເຟນມັນແພງ ມັນລາຄາມັນຄືດຽວກັນບໍ່ບາ ລູກເຟນແພງກວ່າເດ້ ໃຊ້ເດ້ ເງິນມັນເອົາແພງກວ່າ ໃຊ້ລູກເຟນແພງກວ່າ ມັນ FPS ມັນສູງ ມັນຂວານມັນຕີນະ ມັນ FPS 10 ບາດມັນຄື 10 ບາດ 20 ບາດມັນຄື 20 ບາດ FPS ມັນແຮງກວ່າເນາະ ມັນດັນລູກໄປແຮງກວ່າ ໂອ້ ມັນກໍຍິງຖືກໄກ ລູກມັນກໍລ້ຽວຊ້າຍລ້ຽວຂວາ ມັນກໍຖືກໄກແລ້ວ. ຕ້ອງອັນນີ້ຊື້ 15 ລ້ານ 5 ອັນນີ້ຊື້ 13 ລ້ານ 5 ມັນຕ່າງກັນ. ອັນນີ້ 15 ລ້ານ 5 ອັນນີ້ 13 ລ້ານ ມັນກໍຖືກດີກວ່າໜ້ອຍເນາະແລ້ວເນາະ. ມັນບໍ່ແມ່ນໃຊ້ປືນ 8 ລ້ານ ມັນກໍໄດ້ຈັກໄດ້ 100 ແມັດ ໃຊ້ປືນ 15 ລ້ານກໍຈັກ 100 ແມັດ ບໍ່ກ່ຽວກັບ 8 ລ້ານເດ້. ໂອ້ ເຮົາໃຊ້ໄດ້ 65 ແມັດພໍດີເດ້. ໂອເຄ ລູກຄ້າມັກລຸ້ນໃດ ແຊັດຫາມາເຮົາ. ຂອບໃຈ ຂອບໃຈ.